ຍດີຕອນເຊົ້າ ມື້ນີ້ຊິມາປົວແບ້ເຈັບປາກ. ເຈັບປາກມາໄດ້ 3-4 ມື້ແລ້ວ. ຈົນມັນປາກບານເລີຍຕົວນັ້ນນະ. ຕົວສັກຢາສອງເຂັມແລ້ວ ແລ້ວກໍແຫ້ງໜ້ອຍໜຶ່ງ. ສັກຢາແລ້ວກໍໃສ່ມະຂາມປຽກ ປຽກຕີໃສ່ນ້ຳແລ້ວກໍບີບໃສ່ເນາະ ເຖືອໃສ່ປາກ. ເປັນຫຼາຍໂຕລອບນີ້ ເຖິກນ້ອຍນີ້ກໍເປັນສອງເຖິກ ບຸນລອດກັບບຸນເຫຼືອເປັນເບິດ. ແມ່ມັນເປັນໜ້ອຍໜຶ່ງເຊົາລະ. ເບິ່ງໂຕເປັນ ເປັນຫຼາຍອີກ. ແມ່ນີ້ກໍເປັນ ແຕ່ວ່າເຊົາລະ. ຄົວນີ້ເປັນເບິດຄົວເລີຍ ຫາກໍແຫ້ງ ແມ່ຫາກໍແຫ້ງ ຫາກໍກິນຫຍ້າໄດ້ແດ່. ງາມໆມາ ເຈັບປາກ ຈ່ອຍ ໂຊບເຂົ້າເລີຍ. ແມ່ລາດນີ້ກໍເປັນຢູ່ ກໍເປັນ ເປັນບໍ່ຫຼາຍ ເປັນເບິດດຽວກໍເຊົາ. ເຖິກດຳມັນເປັນ. ໂອ້ ພັນເຊີງບໍ່ເປັນວ່າຊັ້ນ ມີແຕ່ກິນຢ່າງດຽວ. ຊິມາແລກປ່ຽນວິທີປົວຂອງຄອກເຮົາເນາະ. ກໍປົວ ຕົວນີ້ເປັນຄັ້ງທີ ເທື່ອທີສອງ ກໍໄດ້ຜົນ ແຕ່ວ່າເວລາກໍຈະເຊົາກໍຕົກປະມານທິດປາຍ. ອັນທີໜຶ່ງລະແມ່ນເຮົາສັກຢາເນາະ ສັກຢາຕົວນີ້ ສັກຕາມຂະໜາດທີ່ແນະນຳ ຕາມໃນສະຫຼາກຢາເລີຍ. ຕົວນີ້ກໍເບິ່ງຕາມທີ່ເຂົາເຈົ້າແນະນຳມາ. ອັນທີສອງລະແມ່ນໃສ່ບັກຂາມປຽກ ປົນໃສ່ນ້ຳແລ້ວບີບຮວດໃສ່ປາກ ໃສ່ບ່ອນບາດຫັ້ນ ຄືເຮົາເຮັດແນວນີ້ເນາະ ໃສ່ປົນໃສ່ນ້ຳ ກໍບີບໃສ່ປາກໃຫ້ມັນເລຍ. ເພາະວ່າເປັນສ່ວນຫຼາຍມັນຈະໂພງໃນລີ້ນນຳເນາະ. ໂຕໃດມັນເປັນຫຼາຍໆນະ ລີ້ນກໍຈະໂພງ. ສຳລັບຄລິບນີ້ກໍມີພຽງເທົ່ານີ້ເນາະ ເພື່ອມາແລກປ່ຽນ ຫຼືວ່າຜູ້ໃດມີວິທີການປົວແນວໃດກໍແນະນຳຄອມເມັນກັນຢູ່ໃນກ້ອງຄລິບເດີເຈົ້າ. ສະບາຍດີ.